ຊິກິນແບບບ້ານໆເນາະ ພີ່ນ້ອງເນາະ ກິນແບບບ້ານໆເລີຍເນາະ. ພີ່ນ້ອງມາແຕ່ທາງດົງໝົດເນາະ ເພິ່ນມາຢາມແມ່ ຖືວ່າເຮົາຈັດໄປ. ນີ້ ເຫັນບໍ່ພີ່ນ້ອງ ຂອງແທ້ເດ້ນີ້ ຂອງແທ້ເດ້ເນາະ. ອັນນີ້ເປັນນ້ຳຕົ້ມເພ້ຍພີ່ນ້ອງເນາະ. ເຮົາຊິມາກິນເຂົ້າກັນຕອນເພນ ຢາມພີ່ຢາມນ້ອງເນາະ ມາຢາມແມ່ໃຫຍ່ເພິ່ນບໍ່ສຳບາຍເນາະ. ນີ້ເຫັນບໍ່ ໄດ້ເລື່ອງບໍ່? ຊຸດໂຕນີ້ ຊຸດແບບໝາດໆນະ ຊຸດໂຕນີ້ເນາະ. ສ່ວນຊຸດໂຕນີ້ ນາຍຊ່າງມາແຕ່ເມືອງພະລານເນາະ ເພິ່ນຊິເຮັດແບບດິບໆ ເພິ່ນວ່າ ບໍ່ແມ່ນຕິແບບລູກເຕົາ. ບໍ່ ລູກເຕົາມັນຫຍຸ້ງເດ້ເນາະ ລາມໜຽວເນາະ ໜຽວເອົາ. ບໍລິເວນບ້ານເນາະ ມື້ນີ້ລູກຫຼານພັກເນາະ ລູກຫຼານນັກຮຽນພັກເນາະ ເພິ່ນມາຢາມແມ່ຕູ້ໃຫຍ່ເນາະ ບໍ່ສະບາຍ ຄືວ່າແຫຼະ ອາຍຸເກືອບ 80 ແລ້ວ 90 ແລ້ວເນາະ. ໂອ້ ມີຜ້າຂີ້ລິ້ວອີກເນາະພີ່ນ້ອງ ມີຜ້າຂີ້ລິ້ວເນາະ. ຕັບກະຄືວ່າແຫຼະ ຊຸດລະແສນເນາະ ກະເຄື່ອງໜ້ອຍເນາະ. ຫຍັງອັນນີ້? ໂອ້ ເພິ່ນຕົ້ມເຄື່ອງໃນໃຫ້ຜູ້ເຖົ້ານະ ສ່ວນເຮົາແບບນີ້ແຫຼະເນາະ. ເນາະ ແກງຊິອອກຫວານເນາະ. ແລງກິນເປັດບໍ່ມື້ແລງ? ຕູ້ເຢັນເຮົາມີຫຍັງ? ຕູ້ເຢັນ ປ້າ ພີ່ນ້ອງເອີຍ ຕູ້ເຢັນກະມີແຕ່ຜັກແຕ່ໝີ່. ໄດ້ຈັ່ງວ່າກັນ ກິນເຂົ້າແລ້ວກ່ອນຈັ່ງອອກໄປເບິ່ງ. ເຈົ້າໄປຢູ່ນະ ຕົວນີ້ແລ້ວ ມີດລາວສູງແລ້ວຄັບ. ໂຕ ນ້ອງເອີຍ ເຈົ້າຊິເຮັດລາບໜຽວ. ໂອ້ ລາບສາລະວັນ ຂ່າເອົາບໍ່? ເດ້ ຂ່າ ຂ່າ ທີມງານເຮົາເນາະ ກຳລັງແຕ່ງກິນ. ສ່ວນຂອງແຊບມື້ນີ້ແມ່ນໂຕນີ້ເດ້ພີ່ນ້ອງເອີຍເນາະ ໂຕນີ້ເນາະ ຖືວ່າໄດ້ແລ້ວສ່ຳນີ້ ພໍດີມັນເປັນນ້ຳຕາຜີເຜດໜ້ອຍໜຶ່ງ ພໍດີຄັກນະສ່ຳນີ້ເນາະ. ສຸກຫຼາຍມັນເປັນພະຍາດ ສຸກຫາດພໍດີກິນພີ່ນ້ອງເຮົາເນາະ. ໂອ້ ເນື້ອກົມໆ ສຸດຍອດເລີຍພີ່ນ້ອງ. ອັນນີ້ເປັນດອກຜັກຫວານປ່າພີ່ນ້ອງເນາະ ເພິ່ນເອົາມາແຕ່ພຸ້ນ ບ້ານດົງ ເຫັນບໍ່ພີ່ນ້ອງ? ຫາກະເຄີຍເຫັນດອກຜັກຫວານນີ້ ເອົາໄປແກງໃສ່ອັນນັ້ນໃຫ້ຍາຍເພິ່ນເນາະ. ນີ້ເປັນໄຂ່ມົດແດງພີ່ນ້ອງເນາະ ແຕ່ວ່າມັນຈະມີໄຂ່ນ້ອຍຫຼາຍເນາະ ໄຂ່ປາຍ ໄຂ່ປາຍ ເຂົາໃສ່ແປ້ງພີ່ນ້ອງເອີຍ. ເຮົາຕ້ອງໄປລ້າງກ່ອນຊິທຳເມນູໃດໜຶ່ງ ກະຕ້ອງລ້າງສາກ່ອນເນາະ. ອັນນີ້ກະເປັນບັນຍາກາດຂ້າງບ້ານເນາະ ຂ້າງເຮືອນຄົວເຮົາເນາະ. ໂອ້ ອາກາດຮົ່ມເຢັນລື່ນດີ. ລາບສາລະວັນພີ່ນ້ອງ ກະຊິເຮັດປະມານນີ້ແຫຼະ ກຳລັງໄດ້ທີ່ເລີຍ. ເຄື່ອງຄຽງມັນກະມີຍໍ ມີຕັບເນາະພີ່ນ້ອງ ມີຍໍ ມີຕັບ ແລ້ວກະອັນນີ້ກະໂຕປີ້ງ. ນີ້ກຳລັງແກງດອກຜັກຫວານພີ່ນ້ອງ ໃສ່ໄຂ່ມົດແດງເດ້ເນາະ. ນີ້ເຫັນບໍ່ ແກງດອກຜັກຫວານປ່າເນາະ. ຕອນນີ້ເຮົາລ້າງພີ່ນ້ອງ ລ້າງ ເຮົາຊິແກງເດ້ ລ້າງແປ້ງອອກກ່ອນ ເພາະວ່າເຂົາໃສ່ແປ້ງເນາະພີ່ນ້ອງ. ເຮົາຊິມາຊີມແຈ່ວບາດນີ້ພີ່ນ້ອງ. ຕ້ອງຊີມໜ້ອຍໜຶ່ງເດ້ນີ້ ແບບທຳມະດາເດ້ນີ້. ຂອງເຕົາບໍ່? ຕອນນີ້ຊອຍຕັບລົງພີ່ນ້ອງ. ນີ້ເພິ່ນກຳລັງລອງແຈ່ວເນາະ ຕັບຫວານໆ ພີ່ນ້ອງ. ເປັນຈັ່ງໃດທ່ານ? ສຸດຍອດເນາະ. ຂ່າ ຄົນມີຂ່າພີ່ນ້ອງ ໃສ່ເບິດຫະ ມັນຈັ່ງຫັນ. ຕ້ອງເລັ່ງໄວ້ພ້ອມ. ອັນນີ້ກຳລັງໃສ່ເພ້ຍລົງໄປເນາະ. ດອກຜັກຫວານໃສ່ໄຂ່ມົດແດງເຮົາເນາະ ໃຫ້ຜູ້ເຖົ້າເດີ. ຂັ້ນຕອນການປຸງແລ້ວເດີພີ່ນ້ອງເອີຍ ໃກ້ຊິໄດ້ກິນແລ້ວ. ລົງເລີຍ. ໂອ້ ຄັກແລ້ວ ຄັກແລ້ວ. ບ້ານໆເຮົາ ເພີ່ມແຈ່ວເພ້ຍລົງໄປອີກພີ່ນ້ອງ. ປາໂຕ ຂຸ້ນອົ້ວຕົວເລີຍບາດນີ້. ທຳຊິຈັດ ແກງດອກຜັກຫວານໃສ່ ໄຂ່ມົດແດງ ໄຂ່ມົດແດງຮຽບຮ້ອຍແລ້ວ ຂອງຍາຍ. ໂອ້ ຄັກເລີຍພີ່ນ້ອງ ກຳລັງເລີຍຄັບນີ້. ສຸດຍອດ ສຸດຍອດ. ນີ້ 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 ມາແລ້ວພີ່ນ້ອງ. ເດ້ ຄົນລວຍ. ມາ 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 ມາເດີພີ່ນ້ອງເອີຍ ມາ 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 ເຂົ້ານຳກັນພີ່ນ້ອງເອີຍ. ເພນ ເພນ ເຂົ້າເພນໄດ໋. ໂທ້ ລ້າງມື ຜູ້ໄປຢູ່ທາງພຸ້ນ ສູ ມາ ມາ.